ສ້າງກຳໄລໄດ້ບໍ່? ສຳລັບໃຜທີ່ເຂົ້າຮ່ວມນີ້ທຸກຄົນເນາະ ຢາກເທຣດຕາມ ຕາມໄດ້ສ່ວນໄດ້ເນາະ ວິເຄາະໄປນຳກັນເດີ. ໃຜທີ່ຢາກເທຣດຕາມຂ້ອຍກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ເຮົາວິເຄາະໄປນຳກັນເນາະ ຕາມເທັກນິກ ຕາມປະສົບການເນາະ ເຮົາຕ້ອງໝັ້ນໃຈດ້ວຍຕົນເອງເນາະ. ເງິນຂອງເຮົານີ້ເນາະ ເຮົາຕ້ອງໝັ້ນໃຈດ້ວຍຕົນເອງໃນການອອກອໍເດີທຸກຄັ້ງທຸກຄົນເນາະ ບໍລິຫານໃຫ້ເປັນເນາະ. ໂອເຄ ຊ່ວງນີ້ນີ້ຮູ້ສຶກວ່າມາ ກຣາຟໂຊລານານີ້ມັນໄຊເວໄດ້ໃຈເນາະ ສະວິງແດ່. ຖາມວ່າງາມບໍ່ ກໍບໍ່ຄ່ອຍງາມເດີທຸກຄົນເດີ. ໂອເຄ ລໍຈັງຫວະແປັບໜຶ່ງ ອໍເດີນີ້ກໍບໍ່ຟ້າວເຂົ້າເນາະ ເຮົາຈະລໍກ່ອນ. ສຳລັບວິທີການເດີນເງິນເດີທຸກຄົນເດີ ຕົ້ນທຶນ 500 ຫຼຽນນີ້ ເຮົາຈະປາຍອໍເດີລະ 15 ຫຼຽນເນາະ ອາໄສແບບຄູນໄດ້ຫຼາຍໄມ້ເນາະ. ຖ້າວ່າເຮົາຄູນໄປປະມານຫ້າໄມ້ເນາະ ໜ້າຈະໄດ້ປະມານຫ້າໄມ້ເນາະ. ຖ້າວ່າເຮົາພາດຮອດຫ້າໄມ້ຕິດ ເຮົາຈະພັກເນາະ. ຖ້າວ່າມີກຳໄລເຮົາຈະໄປຕໍ່ເນາະ ໄປຕໍ່ເລື້ອຍໆເນາະ. ຢ່າງໜ້ອຍກໍໃຫ້ໄດ້ກຳໄລຈັກ 50 ຫຼຽນເນາະ ເປັນ 10% ຂອງຕົ້ນທຶນເນາະ. ຢ່າງໜ້ອຍກໍໄດ້ 10% ກໍໂອເຄລະເນາະ ໃນໜຶ່ງຮອບ. 100 ຫຼຽນໄປເລີຍສຸດຫຼໍ່. ໂອເຄ ດຽວມາເບິ່ງນຳກັນ ຖ້າເຮັດໄດ້ເນາະ ກໍເອົາ 100 ຫຼຽນໄປເລີຍ. ມາ ເອົາ 100 ຫຼຽນເລີຍ. ໂອເຄ 50 ຫຼຽນມັນ ມາ ມາ ງານຈັດໄປເນາະ. ໂອເຄ ມາ ສຳລັບອໍເດີນີ້ທຸກຄົນເນາະ ດຽວມາເຂົ້າອໍເດີ ເປັນອໍເດີແລກເນາະ ຕາມໄດ້ສ່ວນໄດ້ເດີ. ຖ້າວ່າເນັດວອລຸ່ມຊີ້ລົງຈັ່ງຊີ້ເນາະ ມາ ອໍເດີນີ້ທຸກຄົນ ຈັດຊື້ໄປບາດໜຶ່ງມາ ເຂົ້າອໍເດີຊື້ໄປ ອໍເດີນີ້ ແຮງຂາຍຄືເທລົງມາຫຼາຍເນາະຕອນທ້າຍ. ມາ ພໍດີວ່າສັງເກດເຫັນສອງເສັ້ນອິນດິເຄເຕີໂຕນີ້ເດີເນາະ Moving Average Double ເນາະ ມັນຄ່ອນຂ້າງທີ່ຈະເປັນລັກສະນະຂະໜານກັນຂຶ້ນເນາະ. ເຮົາສັງເກດເບິ່ງດີໆທຸກຄົນເນາະ ເຮົາຊູມເຂົ້າໄປເນາະ ຖ້າວ່າມັນເປັນແນວໂນ້ມຂາຂຶ້ນເນາະ ມັນມາພັກໂຕເປັນແທ່ງທຽນແດງຈັ່ງຊີ້ ມັນກໍມີໂອກາດຂຶ້ນໄປຕໍ່ເນາະ. ອໍເດີນີ້ກໍເລີຍຈັດຊື້ເຂົ້າໄປ ອໍເດີແລກ. ຢ່າລູກ ຢ່າເຮັດຈັ່ງຊັ້ນ. ໂອ້ຍ ອໍເດີແລກບໍ່ໝານເນາະທຸກຄົນເນາະ ລົງມາເສີຍ. ໂອເຄ ສະແດງວ່າ ໂອ້ ມັນຈະລົງມາເກັບເອົາໄຊມາເນາະ ລົງມາສອງແທ່ງເລີຍເນາະ. ຖ້າອອກເປັນແທ່ງທຽນແບບໂຕນີ້ ອອກຂຽວ ອອກແດງ ເນັດວອລຸ່ມຈະໃຊ້ບໍ່ໄດ້ຜົນເນາະ. ໂອເຄ ບໍ່ເປັນຫຍັງ ມາ ອໍເດີນີ້ແດງຂຽວ. ໂອເຄ ປັບເງິນທຸກຄົນເນາະ ອໍເດີນີ້ 30 ຫຼຽນ. ຖ້າວ່າບໍ່ມີຫຍັງປ່ຽນແປງ ຂ້ອຍຈະຕາມຊື້ອີກ. ມາ ຕາມຊື້ອີກກ່ອນເດີ ເຊື່ອໝັ້ນຢູ່ ອໍເດີນີ້ແຮ່ງຊື້ຄ່ອນຂ້າງທີ່ຈະມາຫຼາຍເນາະ ປິດເປັນແທ່ງທຽນເຕັມເນາະ ແທ່ງທຽນເຕັມຈັ່ງຊີ້. ມາ ມາເບິ່ງນຳກັນວ່າມັນຈະຂຶ້ນໄດ້ບໍ່ ອໍເດີນີ້. ມາ ມາລຸ້ນເບິ່ງນຳກັນທຸກຄົນເນາະ ແນວໂນ້ມຂາຂຶ້ນນີ້ເນາະ. ແຕ່ວ່າຖາມວ່າມັນຂຶ້ນມາສູງບໍ່ ກະຂຶ້ນມາສູງຢູ່ເນາະ ແຕ່ວ່າຍັງບໍ່ຈຳເທື່ອທຸກຄົນເນາະ ຍັງບໍ່ຈຳເທື່ອ. ມາ ຂຶ້ນໄດ້ ອໍເດີນີ້ລູກ ຂຶ້ນໄປ ໃຫ້ຂຶ້ນໄປ ຂຶ້ນໄປ ທະລຸຂຶ້ນໄປ ໄດ້ບໍ່? ໂອເຄ ສວຍງາມຫຼາຍ. ເອົ້າ ສະເໝີ. ໂອ້ ທຸກຄົນເນາະ ວ່າຊິວິນແລ້ວ ບໍ່ ກັບລົງມາສະເໝີເສີຍເວີຍ. ບໍ່ຄ່ອຍງາມປານໃດເນາະ ໂຊລານາເນາະ ບໍ່ຄ່ອຍງາມປານໃດ. ໂອເຄ ດຽວເບິ່ງຂ້ອຍອີກບາດໜຶ່ງ ຂ້ອຍກະນິ່ງ. ມາ ໄປໂຊລານາອີກຈັກໄມ້ເນາະ ປັບເງິນເນາະ. ໂອເຄ ທຸກຄົນເນາະ ຖ້າວ່າແທ່ງທຽນນີ້ເປັນແດງເດີ ຂ້ອຍຕາມຊື້ອີກ. ມາ ມັນຊິບໍ່ຂຶ້ນຂຽວຈັກໄມ້ເລີຍບໍ່ນີ້? ແນວໂນ້ມຂາຂຶ້ນຈັ່ງຊີ້ເນາະ. ມາ ສອງເສັ້ນໂຕນີ້ຍັງບໍ່ໄດ້ຂະໜານກັນລົງເນາະ ຍັງບໍ່ທັນໄດ້ເປັນແນວໂນ້ມຂາລົງເທື່ອ. ແຮງຊື້ກະພະຍາຍາມຜັກດັນລາຄາເຂົ້າມາຢູ່ເນາະ. ຖ້າວ່າແທ່ງນີ້ສະເໝີອີກເນາະ ເຮົາກະພິຈາລະນາເນາະ ເຮົາກະຕ້ອງໄດ້ປ່ຽນກຣາຟທຸກຄົນເນາະ. ເປັນແທ່ງທຽນສະເໝີນີ້ກະບໍ່ງາມປານໃດ. ໂອເຄ ໂອ້ ງາມເນາະ ບິດຄອຍກະໄດ້ຢູ່ເນາະ ບິດຄອຍ. ດຽວເບິ່ງກ່ອນ ອໍເດີນີ້ຈະເປັນຈັ່ງໃດ. ໂອ້ ລົງມາແດງທຸກຄົນ. ໂອ້ ສົງໄສເຂົ້າຊື້ຜິດຈຸດແລ້ວໄດ໋ນີ້ເນາະ. ໂອ້ ລົງມາແດງ ພາດໄປສອງໄມ້ເນາະ. ໂອເຄ ພິຈາລະນາເບິ່ງກ່ອນທຸກຄົນເນາະ. ໂອ້ ສະວິງແຮງເນາະ ສະວິງແຮງ. ມາ ທຸກຄົນເນາະ ຈັ່ງໃດກະຕ້ອງໄດ້ຄູນໃຫ້ໄດ້ຕາມແຜນເຮົາກ່ອນເນາະ. ອໍເດີນີ້ແຮ່ງຊື້ມາ ຈັດໜັກຈັດເຕັມເລີຍ ຕາມຊື້ເລີຍ. ເອົ້າ ໄປ ອໍເດີນີ້ຄູນເງິນເປັນ 60 ຫຼຽນເດີທຸກຄົນເດີ. ເບິ່ງຂ້ອຍເທຣດກະໄດ້ທຸກຄົນເນາະ ເປັນກໍລະນີສຶກສາເນາະ. ມາເບິ່ງນຳກັນວ່າມັນຈະຂຶ້ນໄດ້ບໍ່. ໂອ້ ໜ້າຈະຄືລົງມາຍາວແທ້ລູກພໍ່. ມາທຸກຄົນເນາະ ມາເຊຍນຳກັນ ໃຫ້ມັນຂຶ້ນນຳກັນ ອໍເດີນີ້. ໄດ້ຢູ່ ໄດ້ຢູ່. ຈັ່ງໃດລູກ? ໂອ້ ຍັງກັບລົງມາເສີຍເນາະ. ໂອ້ ເປັນແນວໂນ້ມຂາຂຶ້ນ ແຕ່ວ່າສະຫຼັບທຸກຄົນເນາະ. ແທ່ງທຽນມັນເປັນສະຫຼັບ ເປັນໄຊເວເນາະ. ໂອ້ ໂອ້ ບໍ່ໄດ້ເລີຍທຸກຄົນເນາະ. ໂອ້ ແຮ່ງຂາຍເຂົ້າມາຫຼາຍເນາະ. ປາດໂທ້ ຄືເຮັດເຊັ່ນກັນຄັກແທ້ວະ. ທຸກຄົນເນາະ ເຫັນບໍ່? ໝັ້ນໃຈວ່າດຽວໃໝ່ ໂອ້ ຈະລົງ. ໂອ້ໂຫ ເນາະ ບາດນັ້ນຂຶ້ນໄປຍາວຂະໜາດເນາະ. ໂອ້ໂຫ ທຸກຄົນເນາະ ຂາດໄປສາມໄມ້ແລ້ວ ບໍ່ໄດ້ແລ້ວເນາະ. ມາ ລໍຈັງຫວະດີໆເນາະ. ໂອ້ຍ ໜ້າຈະລົງເລີຍ ໜ້າຈະລົງ. ດຽວເບິ່ງກ່ອນ ດຽວເບິ່ງກ່ອນເນາະ. ເຮົາບໍ່ຈຳເປັນຕ້ອງເຂົ້າທຸກໆອໍເດີເນາະ. ຕາມຊື້ໄປ ຕາມຊື້ໄປທຸກໄມ້ເລີຍເນາະ. ມາ ດຽວມາເບິ່ງນຳກັນ. ໂອ້ ທຸກຄົນເນາະ ເຂົ້າຊື້ຜິດຈຸດເລີຍເນາະ. ຄິດວ່າຊິຂຶ້ນໄປຕໍ່ໄດ້ເນາະ ຄິດວ່າຊິມີຂຽວເຂົ້າມາ ແຕ່ສຸດທ້າຍເນາະ ແດງຢ່າງດຽວ. ມາ ດຽວມາລຸ້ນມານຳກັນ. ໂອເຄ ທຸກຄົນເນາະ ມາ ເຮົາສັງເກດເບິ່ງກຣາຟຂອງບິດຄອຍເນາະ. ໂອເຄເນາະ ເປັນແທ່ງທຽນຊັດເຈນ. ມາ ດຽວຂ້ອຍຈະປ່ຽນມາເປັນກຣາຟຂອງບິດຄອຍເດີທຸກຄົນເດີເນາະ. ບໍ່ໄດ້ເນາະ ໂຊລານານີ້ ໂອ້ໂຫ ບໍ່ໄດ້ເນາະ. ມັນເປັນແທ່ງທຽນສະເໝີແດ່ຫັ້ນນະເນາະ ເຫັນບໍ່? ຄືແທ່ງນີ້ກໍສະເໝີເນາະ. ປ້າ ມັນຄືຂຶ້ນງາມແທ້ບາດນີ້ເນາະ. ບິດຄອຍເດີທຸກຄົນເດີ ບິດຄອຍເດີ. ເຮົາຈະປ່ຽນກຣາຟມາເປັນກຣາຟບິດຄອຍເດີ. ມາ ອໍເດີນີ້ຂ້ອຍເນັ້ນເດີຈານ ບໍ່ເນັ້ນພອດແຕກເລີຍ. ໂອ້ ຂ້ອຍກໍໝົດພື້ນທີ່ຈະເນັ້ນແລ້ວເນາະ ຕາມທີ່ເບິ່ງນີ້ນະ. ອັນນີ້ຂຽວ ແດງ ຂຽວ ໂອເຄ. ໂອ້ ແຮ່ງຂາຍເທລົງມາຫຼາຍແທ້ລູກ. ມາ ອໍເດີນີ້ຕ້ອງໄປ 120 ເພາະວ່າ 60 ແລ້ວກໍ 120 ທຸກຄົນເນາະ. ອໍເດີນີ້ທຸກຄົນເນາະ. ໂອເຄ ເນັ້ນໆ ທຸກຄົນເນາະ ຕາມຊື້ເລີຍ. ມາ ໝັ້ນໃຈລະ ອໍເດີນີ້ ເນັດວອລຸມຊີ້ລົງຊັດເຈນເນາະ. ມາ ເທຂາຍລົງມາຍາວຈັ່ງຊີ້. ອ້າວ ຢ່າເຮັດຈັ່ງຊັ້ນ. ມາລຸ້ນໄປນຳກັນທຸກຄົນເນາະ ວ່າມັນຈະຂຶ້ນໄປໄດ້ບໍ່. ເຊື່ອໝັ້ນຢູ່ ອໍເດີນີ້ຈັ່ງໃດກໍຕ້ອງຂຶ້ນຂຽວໄດ້ ລົງມາແຮງມັນຕ້ອງຂຶ້ນໄປແຮງໄດ້. ມາ ມາລຸ້ນໄປນຳກັນທຸກຄົນເນາະ ວ່າມັນຈະຂຶ້ນໄດ້ບໍ່ລູກ. ໂອ້ ມັນຄາອີ່ຫຍັງວະ? ຂຶ້ນໄປໄດ້ບໍ່? ໂອ້ ທຸກຄົນເນາະ ຈັ່ງໃດ? ໂອ້ ຂ້ອຍວ່າມັນບໍ່ແມ່ນລະທຸກຄົນເນາະ. ໂອ້ ໂອ້ ຂາດໄປສີ່ໄມ້ທຸກຄົນເນາະ. ປ້າ ຂຶ້ນບໍ່ໄດ້. ໂອ້ ມື້ນີ້ນີ້ ໂອ້ ຕາມຊື້ບໍ່ວິນທຸກຄົນເນາະ. ໂອ້ ອີກໄມ້ສຸດທ້າຍ ເຫັນບໍ່? ຕິດລົບ. ໂອ້ ພາດໄປສີ່ໄມ້ຕິດ. ທຸກຄົນເນາະ. ໂອ້ ອໍເດີນີ້ບໍ່ທັນເດີທຸກຄົນເດີ ອໍເດີນີ້ບໍ່ທັນເນາະ. ມັກຊື້ຂະໜາດ ແຕ່ວ່າແຮ່ງຂາຍລົງມາຫຼາຍຂະໜາດເນາະ. ຄິດວ່າມັນຊິສະຫຼັບຂຶ້ນໄປພັກໂຕໄດ້ເນາະ ແຕ່ວ່າ ໂອ້ໂຫ ທຸກຄົນເນາະ ເຂົ້າຜິດຈຸດ. ໂອ້ ອໍເດີນີ້ຂຶ້ນຂຽວລະບາດນີ້. ໂອ້ໂຫ ໂອ້ ເສຍດາຍທຸກຄົນເນາະ. ອໍເດີນີ້ມີໃຜຕາມຊື້ອີກບໍ່? ປາດໂທ້ ໂອ້ໂຫ ໂຄດເສຍດາຍເລີຍ. ປາດ ທຸກຄົນເຫັນບໍ່? ຂຶ້ນໄປຂຽວຍາວເລີຍ. ປາດ ແມ່ນຕາມຊື້ອີກໄມ້ນີ້ນີ້. ໂອ້ ບໍ່ໄດ້ທຸກຄົນເນາະ. ມາ ໄມ້ສຸດທ້າຍເດີທຸກຄົນເດີ. ຖ້າວ່າບໍ່ວິນນີ້ ຂ້ອຍຕິດລົບເລີຍເນາະ ຮອບນີ້ເນາະ. ໂອ້ໂຫ ກຳໄລຂ້ອຍກະໜ້າຈະຕິດລົບຄືກັນແຫຼະມື້ນີ້ເນາະ. ມາ ກະຕາມແຜນທຸກຄົນເນາະ. ຖ້າພາດຫ້າໄມ້ເຮົາກະພັກເນາະ. ມາຄູນເງິນເປັນ 240 ຫຼຽນເນາະ. ໂອເຄ ຜ່ານກ່ອນເດີທຸກຄົນເດີ. ອໍເດີນີ້ຜ່ານກ່ອນ ເພາະວ່າ ໂອ້ ມັກຂາຍຢູ່ ແຕ່ວ່າມັນລົງມາແດງກ່ອນເນາະ. ຖ້າວ່າແທ່ງນີ້ເປັນຂຽວນີ້ ມັກຂາຍແລ້ວເນາະ. ໂອ້ ໂຄດເສຍດາຍອໍເດີນີ້ເນາະ ເພາະບໍ່ໄດ້ຕາມຊື້ເນາະ. ອໍເດີນີ້ລົງມາແດງ ໂອ້ຍ ເສຍດາຍ ເສຍດາຍເນາະ ເວລາບໍ່ທັນທຸກຄົນເນາະ. ມາ ແຕ່ກໍມາລຸ້ນເບິ່ງນຳກັນ ໃນເມື່ອເຮົາເຂົ້າອໍເດີແລ້ວເນາະ ມັນບໍ່ວິນແລ້ວເນາະ ເຮົາຜິດແຜນແລ້ວກະຈຳເປັນຕ້ອງໄດ້ສະຕັອບລັອດທຸກຄົນເນາະ. ມາ ກະຍັງເຫຼືອຕົ້ນທຶນໄວ້ຢູ່ເນາະ ບໍ່ໃຫ້ພອດແຕກທຸກຄົນເນາະ. ໂອເຄ ລົງມາແດງເສຍເນາະ. ໂອ້ ບໍ່ໄດ້ເນາະ ກຳໄລມື້ນີ້ນີ້ຂາດທຶນໄປແລ້ວທຸກຄົນເນາະ ກຳໄລມື້ນີ້. ມາ ດຽວມາລຸ້ນມານຳກັນເດີທຸກຄົນເດີ. ມາ ອໍເດີນີ້ເນາະ ຈັ່ງໃດລູກ ຊັດເຈນບໍ່? ອໍເດີນີ້ບໍ່ຄ່ອຍຊັດເຈນເນາະ ບໍ່ຄ່ອຍຊັດເຈນເລີຍ. ໂອເຄ ໂອເຄ ຂຶ້ນໄປຂຽວ ໂອ້ ບໍ່ທັນແລ້ວທຸກຄົນເນາະ. ເອົາ ອໍເດີຕໍ່ໄປຊະ ມາ ອໍເດີຕໍ່ໄປນີ້ຈັ່ງໃດກໍອອກແລ້ວເນາະ ຈັ່ງໃດກໍຕ້ອງເຂົ້າອໍເດີໄປແລ້ວ ເພາະວ່າເມື່ອກີ້ນີ້ມັນນິ່ງເນາະ ມັນນິ່ງຈົນວິສຸດທ້າຍເນາະ. ເບິ່ງເອົາທຸກຄົນເນາະ ຂ້ອຍເອງກະເທຣດກະມີໄດ້ມີເສຍປະປົນກັນໄປເນາະ ແຕ່ວ່າຮອບນີ້ເສຍເຮົາກະຕ້ອງໄດ້ພັກໄດ໋ເນາະ. ໂອ້ ວ່າຊິໃຫ້ໄດ້ກຳໄລຈັກ 50 ຫຼຽນຊັ້ນດອກເນາະ ແຕ່ວ່າເທຣດໂຊໂລນາບໍ່ໄຫວເນາະ. ໂອເຄ ຖ້າວ່າໄດ້ຕາມເທັກນິກທຸກຄົນເນາະ ເຮົາກະຕາມໄປຈົນສຸດກະດີເນາະ. ຖ້າວ່າເຮົາຕາມແດ່ສວນແດ່ນີ້ອັນຕະລາຍເນາະ ຕາມແດ່ສວນແດ່ນີ້ອັນຕະລາຍ. ມາ ອໍເດີນີ້ທຸກຄົນເນາະ ມາ ດຽວເຮົາມາລຸ້ນມານຳກັນເດີ. ອໍເດີນີ້ນີ້ຖືວ່າເປັນອໍເດີຄູນເງິນເລີຍເນາະ ຖືວ່າເປັນອໍເດີຄູນເງິນເລີຍ. ຖ້າວ່າບໍ່ວິນນີ້ຈັ່ງໃດເຮົາກໍຕ້ອງໄດ້ພັກເນາະ ເພາະວ່າເຮົາກໍຄູນມາຮອດໄມ້ທີຫ້າແລ້ວເດເນາະ. ໂອເຄ ທຸກຄົນເນາະ ອໍເດີນີ້ເດີ ຖ້າວ່າບໍ່ມີຫຍັງປ່ຽນແປງເນາະ ມາ ດຽວຂ້ອຍຈະຕາມຊື້ເລີຍ ເອົາອໍເດີຊື້ໄປ ອໍເດີນີ້ ຈັດຊື້ຂຶ້ນໄປເລີຍເນາະ. ມາ ຈັ່ງໃດລູກ ຕາມເນັດວອລຸ່ມໄປ ອໍເດີນີ້ ຕາມເທັກນິກຂອງເຮົາ. ຖ້າວ່າເທັກນິກບໍ່ໄດ້ຜົນກໍຍອມຮັບທຸກຄົນເນາະ ເຮົາກໍມີຊ່ວງທີ່ວ່າມັນໄດ້ຜົນ ຊ່ວງທີ່ມັນບໍ່ໄດ້ຜົນເນາະ ແຕ່ວ່າເຮົາກໍຕ້ອງໄດ້ຕັດສິນໃຈເນາະ. ມາ ດຽວມາລຸ້ນເບິ່ງນຳກັນວ່າມັນຈະຂຶ້ນຂຽວໄດ້ບໍ່. ຄືນິ່ງແທ້ລູກ ຂຶ້ນຂຽວຍາວໆລູກ ອໍເດີນີ້ ຊູມເຂົ້າໄປ ຊູມເຂົ້າໄປ 5 ວິສຸດທ້າຍລູກ 3 ວິສຸດທ້າຍ 1 ວິສຸດທ້າຍ ໂອເຄ. ໂອ້ໂຫ ທຸກຄົນເນາະ ກຳໄລ 3 ຫຼຽນ ປະໂຖ ເທຣດມາແຕ່ເຫິງ ເຮົາກໍໄດ້ກຳໄລ 3 ຫຼຽນ ເຫັນບໍ່? ວິນໄມ້ທີຫ້າ ທຸກຄົນເນາະ. ນີ້ແຫຼະສາຍຄູນເງິນ ເຫັນບໍ່? ໄປ 15 ບໍ່ວິນເນາະ 30 ສະເໝີ 30 ເສຍ 60 120 240 ໂອ້ ເດີນເງິນຕາມແຜນເລີຍທຸກຄົນເນາະ. ໂອ້ ສຳລັບຮອບນີ້ ໄປກັນຕໍ່ທຸກຄົນເນາະ ຍັງມີໂອກາດຢູ່. ໂອ້ຍ ມາ ດຽວລໍຈັງຫວະດີໆເນາະ ບາດນີ້ເນາະ ກັບມາເດີນເງິນປົກກະຕິທຸກຄົນເນາະ ກັບມາເດີນເງິນປົກກະຕິເນາະ. ເສຍດາຍ ມາ ໂອເຄ ດຽວເຮົາກະຄ່ອຍໆປັ້ນຂຶ້ນໄປໃໝ່ເນາະ ຄ່ອຍໆປັ້ນຂຶ້ນໄປໃໝ່. ນີ້ແຫຼະທຸກຄົນເນາະ ຂໍ້ດີທີ່ວ່າເຮົາມີງົບເນາະ ໃຫ້ຄູນໄດ້ປະມານສີ່ຫ້າໄມ້ ແລ້ວເຮົາເດີນເງິນໃຫ້ເປັນລະບຽບເນາະ. ບາງຄົນນີ້ພາດໄປສາມໄມ້ກະເບິດແລ້ວໄດ໋ເນາະ ຫຼືວ່າພາດໄປສີ່ໄມ້ເບິດເນາະ. ແຕ່ຂ້ອຍນີ້ ໄມ້ທີສີ່ພາດໄປໄດ້ ແຕ່ວ່າໄມ້ທີຫ້ານີ້ຕ້ອງບໍ່ພາດທຸກຄົນເນາະ. ຖ້າວ່າພາດຮອດໄມ້ທີຫ້ານີ້ ໂອເຄ ເຮົາຂາດທຶນເນາະ. ມາ ຕາມແຜນທຸກຄົນເນາະ. ໂອເຄ ກັບມາເດີນເງິນ 15 ຫຼຽນຄືເກົ່າ. ໄປກັນຕໍ່ເດີ. ມາ ອໍເດີນີ້ດຽວມາເບິ່ງນຳກັນ. ໂອເຄ ມາ ອໍເດີນີ້ ໂອເຄທຸກຄົນເນາະ ຖ້າວ່າມັນເປັນແທ່ງທຽນຂຽວຈັ່ງຊີ້ເດີ ຂ້ອຍຈະຂໍຕາມຂາຍບາດໜຶ່ງ. ໂອເຄ ມາ ຈັດຂາຍລົງມາບາດໜຶ່ງເນາະ ເພາະວ່າມັນຂຶ້ນມາສອງຂຽວເນາະ ປຶບ ລົງມາພັກໂຕແດງຄືໂຕນີ້ເລີຍເນາະ. ຊ່ວງນີ້ກະຊ່ວງໄຊເວແດ່ເນາະ ມີໂອກາດສະຫຼັບລົງມາເປັນແທ່ງທຽນແດງໄດ້ເນາະ. ມາ ດຽວເຮົາມາລຸ້ນນຳກັນ ເພາະວ່າອິນດິເຄເຕີເນັດວອລຸ່ມກະຊີ້ໄປເລີຍເນາະ ເຮົາກະວິເຄາະຍາກເນາະ ຖ້າວ່າເບິ່ງຈາກອິນດິເຄເຕີໂຕນີ້ເນາະ. ລົງມາໄດ້ບໍ່ລູກ? ສະຫຼັບລົງມາໄດ້ບໍ່? ໂອ້ ມັນຄືນິ່ງແທ້ວະ ຫຼັງຈາກທີ່ເຮົາກົດອອກອໍເດີໄປ ມັນຄືນິ່ງແທ້ວະ ນິ່ງແທ້ລູກພໍ່. ອ້າວ ເສຍເສີຍທຸກຄົນ. ໂອ້ ຂ້ອຍວ່າມັນບໍ່ແມ່ນລະເນາະ. ໂອ້ ແບບນິ່ງກິບເລີຍ ແຕ່ວ່າສຸດທ້າຍເຮົາເສຍເນາະ ຄິດວ່າຊິສະເໝີ ບໍ່ສະເໝີທຸກຄົນເນາະ. ຕາຍລະ ຊ່ວງນີ້ບໍ່ຄ່ອຍງາມເດີທຸກຄົນເດີເນາະ ແຕ່ວ່າຖືກໂມງ ຂ້ອຍເປີດມີດຕິ້ງມາແລ້ວເນາະ ຂ້ອຍກະເທຣດໃຫ້ທຸກຄົນເບິ່ງ. ມາ ປັບເງິນ ອໍເດີນີ້ທຸກຄົນເນາະ ຂາຍອີກບາດໜຶ່ງ ລອງຕາມຂາຍໃຫ້ສຸດ ຂາຍແລ້ວຕ້ອງຂາຍໃຫ້ສຸດ. ມາ ຖ້າວ່າບໍ່ວິນໄມ້ນີ້ກະ ເຮົາກະເບິ່ງກ່ອນເນາະວ່າມັນຈະນິ່ງແບບນີ້ບໍ່. ຖ້າວ່າມັນນິ່ງແບບນີ້ ເຮົາກະປ່ຽນກາບທຸກຄົນເນາະ ປ່ຽນກາບເນາະ. ມາເບິ່ງກາບຂອງດອດຄອຍ. ໂອ້ ດອດຄອຍຊັດເຈນ ງາມເລີຍເນາະ ດອດຄອຍເນາະ. ໂອ້ ຄ່ອນຂ້າງທີ່ຈະຊັດເຈນງາມເນາະ. ປ່ຽນກາບໄປເລື້ອຍໆທຸກຄົນເນາະ ປ່ຽນກາບໄປເລື້ອຍໆ ຕົວໃດບໍ່ໂອເຄເຮົາກະປ່ຽນ. ໂອ້ ຂຶ້ນຂຽວເສີຍ. ໂອ້ ໂອ້ ທຸກຄົນເນາະ ຮອບນີ້ຍາກອີ່ຫຼີເນາະ ຍອມຮັບວ່າຍາກອີ່ຫຼີເນາະ ເຂົ້າອໍເດີຍາກອີ່ຫຼີ ມັນຄ່ອນຂ້າງທີ່ຈະນິ່ງເນາະ. ພາດໄປສອງໄມ້ອີກແລ້ວ ອາໄສໃນການຄູນເງິນຢ່າງດຽວເນາະ ບາດນີ້ນະ ອາໄສໃນການຄູນເງິນຢ່າງດຽວ. ໂອເຄ ປັບເງິນທຸກຄົນເນາະ ເບິ່ງຂ້ອຍເທຣດເປັນກໍລະນີສຶກສາເດີທຸກຄົນເດີ ບໍ່ແນະນຳໃຫ້ເທຣດຕາມເນາະແບບນີ້. ເຄ ອໍເດີນີ້ຕາມຊື້ມາ ຈັດຊື້ເຂົ້າໄປ ຕາມເທັກນິກເນາະ ເນັດວອລຸ່ມ ມາ ມາລຸ້ນມານຳກັນວ່າມັນຈະຂຶ້ນໄດ້ບໍ່ບາດນີ້ ເພາະວ່າໂຕນີ້ກໍຂຽວ ຂຽວ ຂຽວ ຂຽວເນາະ ຂຽວ ແດງ ຂຽວ ມາ ມາລຸ້ນມານຳກັນທຸກຄົນເນາະ ເທຣດສວນສີ່ແທ່ງທຽນເນາະ ຊົງໄຊເວ ແທ່ງທຽນຮອດຫ້າເປັນແດງ ກົດຊື້ເລີຍ ໂອເຄ ອ້າວ ຊູມເຂົ້າມາໃກ້ແທ້ບັດ ເອົາລະທຸກຄົນເນາະ ດຽວຣີເຟຣຊບາດໜຶ່ງປຶບ ຊູມໜ້າຈໍເຂົ້າມາໃກ້ໂພດ ມັນຄືບໍ່ເຂົ້າທຸກຄົນເນາະ ຕ້ອງຊູມຈັ່ງຊີ້ ດຽວຖ້າແປັບໜຶ່ງທຸກຄົນເນາະ ໂອ້ ໜ້າຈໍມັນຢາກຊ້າເນາະ ໜ້າຈໍຢາກຊ້າ ວິນເນາະ ເມື່ອກີ້ນີ້ເນາະ ວິນເນາະ ໄດ້ກຳໄລມາ 15 ຫຼຽນ 15 ຫຼຽນເນາະ ໂອເຄ ມາທຸກຄົນເນາະ ປັບໄປຕໍ່ ອໍເດີນີ້ຕາມຊື້ເລີຍ ຕາມຊື້ເລີຍ ແທ່ງທຽນຮອດຫ້າເປັນແດງນີ້ ຕາມຊື້ເລີຍຊ່ວງນີ້ ມາ ມີໂອກາດສະຫຼັບຂຶ້ນໄປໄດ້ ໂອເຄ ເພາະວ່າເນັດວອລຸ່ມກໍຊີ້ລົງມາເນາະ ມາເບິ່ງວ່າມັນຈະໄດ້ຜົນບໍ່ ໂອ້ ຄືເທລົງມາຍາວແທ້ລູກ ອໍເດີນີ້ ໂອ້ ໜ້າຈະເບິດລະຕິເນາະ ໜຶ່ງ ສອງ ສາມ ໄປກັນຕໍ່ ເວລາຍັງຢູ່ທຸກຄົນເນາະ ຖ້າວ່າເວລາເຮົາຍັງ ເຮົາກໍໄປກັນຕໍ່ເລື້ອຍໆເນາະ ອາດຈະພາດແດ່ ວິນແດ່ ປະປົນກັນໄປ ແຕ່ຫຼັກໆແລ້ວເຮົາກໍຕ້ອງເດີນເງິນໃຫ້ເປັນເນາະ ບໍລິຫານທຶນໃຫ້ເປັນເນາະ ເຜີໆນີ້ອັດຕາການຊະນະນີ້ໜ້ອຍເນາະ ອາດຈະເສຍຫຼາຍກວ່າ ແຕ່ສຸດທ້າຍເຮົາກະອາດຈະມີກຳໄລກໍເປັນໄປໄດ້ເນາະ ມາ ຈັ່ງໃດກໍຕ້ອງເດີນເງິນຕາມແຜນທຸກຄົນເນາະ ເດີນເງິນຕາມແຜນ ໂອ້ ໂອເຄ ລົງມາສາມແທ່ງທຽນແດງ ເຂົ້າຕາມເທັກນິກທຸກຄົນເນາະ ອໍເດີນີ້ຈັດຊື້ເລີຍ ບາຍໄປເລີຍ ອໍເດີນີ້ເຂົ້າຕາມສູດເລີຍ ມາ ທີ່ຜ່ານມານີ້ໄດ້ຜົນເນາະ ທີ່ຜ່ານມາຄ່ອນຂ້າງທີ່ຈະໄດ້ຜົນເນາະ ອໍເດີນີ້ກໍໄດ້ຜົນ ໂຕນີ້ລົງມາໄດ້ຜົນເນາະ ໂອ້ ຍ້ອນຫຼັງນີ້ໂອເຄຢູ່ໄດ໋ເນາະ ຍ້ອນຫຼັງນີ້ໂອເຄເນາະ ຈັ່ງໃດລູກ ອໍເດີນີ້ ບໍ່ວ່າບໍ່ເປັນຄືທີ່ຜ່ານມານີ້ບໍ່ໄດ້ເດ້ ປ້າ ທຸກຄົນເນາະ ໂອ້ ລົງມາແດງຍາວແທ້ບາດນີ້ເນາະ ມັນຄືຍາວຄັກແທ້ວະ ໂອ້ ທຸກຄົນເນາະ ລົງມາແບບ ໂອ້ໂຫ ເປັນແທ່ງທຽນລົງມາຍາວເລີຍເນາະ ໂອເຄ ພາດໄປສອງໄມ້ເນາະ ມາເບິ່ງນຳກັນທຸກຄົນເນາະ ຖ້າວ່າແທ່ງທຽນນີ້ເດີ ໂອເຄ ໝັ້ນໃຈລະ ມາ ໄມ້ນີ້ ຄ່ອນຂ້າງທີ່ຈະໝັ້ນໃຈ ຖ້າວ່າບໍ່ມີຫຍັງຜິດພາດເດີ ເບິ່ງເອົາທຸກຄົນເນາະ ຖ້າວ່າບໍ່ມີຫຍັງປ່ຽນແປງ ອໍເດີນີ້ລົງມາຫ່າງອອກຈາກຈັ່ງຊີ້ເນາະ ຕາມຊື້ເລີຍ ຢ່າຟ້າວຂຶ້ນລູກ ໂອ້ຍ ຈົ່ງໃສ່ໄວ້ຍາວແທ້ ອັນຕະລາຍເນາະ ຖ້າມັນປິດເຕັມເດີທຸກຄົນເດີເນາະ ມັນປິດເຕັມນີ້ຂ້ອຍກາລັນຕີເນາະ ຈັ່ງໃດກໍຕ້ອງຂຽວໄດ້ເນາະ ອໍເດີນີ້ ມາ ຂະໜາດຈົ່ງໃສ່ໄວ້ກໍຂຶ້ນງາມເລີຍແຫຼະທຸກຄົນເນາະ ຕ້ອງໝັ້ນໃຈເດ້ ອໍເດີນີ້ຕ້ອງໝັ້ນໃຈເດ້ ເພາະວ່າຖ້າສົມມຸດວ່າແທ່ງທຽນແດງເດີທຸກຄົນເດີເນາະ ແທ່ງທຽນແດງນີ້ມັນກໍ່ໂຕເນາະ ມັນລົງມາ ລົງມາແລ້ວມັນຫ່າງອອກຈາກອິນດິເຄເຕີໂຕນີ້ເນາະ ຈັ່ງໃດມັນກໍຕ້ອງພັກໂຕຂຽວເນາະ ວິນງາມໆ ຫຼັກອໍເດີນີ້ ເຫັນບໍ່ ຄືທີ່ຜ່ານມາເນາະ ໂຕນີ້ລົງມາຍາວແລ້ວເນາະ ຂຶ້ນໄປພັກໂຕ ໂອເຄ ວິນເນາະ ກຳໄລ 27 ທຸກຄົນເນາະ ເຫັນບໍ່ ຂະໜາດງົບ 500 ເນາະ ເອົາກຳໄລເນາະ ເທຣດປັ່ນໄປປັ່ນມາຍັງໄດ້ໜ້ອຍດຽວເນາະ ແຕ່ວ່າເວລາເຮົາກໍຍັງຢູ່ທຸກຄົນເນາະ ໄປກັນຕໍ່ ມາ ໄປກັນຕໍ່ເດີ ໂອເຄ ໂອ້ ແຮ່ງຊື້ເຂົ້າມາເນາະ ໂອເຄທຸກຄົນເນາະ ຖ້າວ່າອໍເດີນີ້ມັນຂຶ້ນສູງຈັ່ງຊີ້ເດີເນາະ ຖ້າວ່າແຮ່ງຊື້ບໍ່ຫຼາຍແທ້ໆ ມັນຈະບໍ່ທະລຸຂຶ້ນໄປໄດ້ເນາະ ແຕ່ວ່າຕອນນີ້ນີ້ເລີ່ມແລ້ວເນາະ ເລີ່ມທະລຸຂຶ້ນໄປລະ ລົງມາຕິລູກ ໂອ້ໂຫ ຄືນິ່ງແທ້ ທຸກຄົນເນາະ ກັບລົງມາໄດ້ບໍ່? ລົງມາໄດ້ບໍ່? ອີກໜ້ອຍໜຶ່ງລູກ ອ້າວ ທຸກຄົນເນາະ ອໍເດີນີ້ ໂອ້ໂຫ ຕາມລະບຽບທຸກຄົນເນາະ ໂອ້ ເວລາເບິດແລ້ວຈັ່ງລົງມາ ບໍ່ໄດ້ໃຈເລີຍມື້ນີ້ ບໍ່ໄດ້ໃຈເລີຍ ເວລາເບິດແລ້ວຈັ່ງລົງມາທຸກຄົນເນາະ ຕອນເວລາບໍ່ເບິດລະບໍ່ລົງເນາະ ໂອເຄ ບໍ່ເປັນຫຍັງ ໂອ້ ແຮ່ງຂາຍຈັ່ງຊີ້ ຄູນເງິນເປັນ 30 ເນາະ ອໍເດີນີ້ທຸກຄົນ ໃນເມື່ອເຮົາໄດ້ຕາມຂາຍລະ ມາ ຈັດຂາຍເລີຍ ອໍເດີນີ້ສວນເນັດວອລຸ່ມໄປ ແຮ່ງຂາຍມາຫຼາຍຈັ່ງຊີ້ ເຜີໆມັນອາດຈະລົງມາຄືແທ່ງທຽນນີ້ ເຫັນບໍ່ເນາະ ຖ້າສົມມຸດວ່າຕອນທ້າຍເນາະ ແຮງຂາຍຍັງເທລົງມາເລື້ອຍໆ ເທລົງມານີ້ ບໍ່ຟ້າວສວນມັນທຸກຄົນເນາະ ເຮົາຕ້ອງຕາມແຮງຂາຍລົງມາກ່ອນເນາະ. ສັງເກດເບິ່ງການເຄື່ອນທີ່ຕອນທ້າຍຂອງແທ່ງທຽນ ຖ້າວ່າແທ່ງທຽນເນາະ ຕອນທ້າຍມັນຍັງເຄື່ອນທີ່ລົງມາເລື້ອຍໆນີ້ ບໍ່ຟ້າວສວນນະທຸກຄົນເດີ. ຖ້າວ່າມັນລົງມາປຶບມັນນິ່ງເນາະ ລົງມາປຶບມັນນິ່ງ ຫຼືວ່າມັນມີການແບບແຮງຊື້ຜັກດັນລາຄາຂຶ້ນໄປເນາະ ເຮົາຈັ່ງຕາມຊື້ເນາະ. ໂອເຄ ສວຍງາມ ອໍເດີນີ້ກຳໄລ 40 ໄປກັນຕໍ່ທຸກຄົນເນາະ ອາດຈະໄດ້ຮອດເປົ້າຂອງເຮົາໄດ້ເນາະ ເວລາກໍຍັງຢູ່. ໂອເຄ ມາ.